ລາວຈະເລີ່ມມີການສົ່ງທຸລຽນໄປຈີນພາຍໃນປີ 2025 ນີ້ ແລະ ໃນ EP ນີ້ເຮົາຈະມາວິເຄາະເບິ່ງວ່າ ເປັນຫຍັງຈີນຈຶ່ງຢາກມາລົງທຶນປູກທຸລຽນຢູ່ໃນລາວ ແລະ ຖ້າຫາກວ່າຈີນປູກທຸລຽນຢູ່ໃນລາວຫຼາຍໃນອະນາຄົດ ຈີນຈະລົດການນຳເຂົ້າທຸລຽນຈາກໄທຫຼືບໍ່? ດຽວ EP ນີ້ເຮົາມາວິເຄາະໄປພ້ອມໆກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງເຮົາຈະມາເວົ້າເຖິງສິນຄ້າທຸລຽນເນາະ, ເພາະວ່າໃນປັດຈຸບັນລາວມີຂ່າວອອກມາວ່າຈະສົ່ງສິນຄ້າທຸລຽນອອກໄປຈີນພາຍໃນປີ 2025 ນີ້ ຖືວ່າເປັນຂ່າວດີຫຼາຍເນາະ ແລະ ໃນມື້ນີ້ເອງເຮົາມາວິເຄາະ ແລ້ວກະມາເບິ່ງວ່າລາວມີເນື້ອທີ່ປູກທຸລຽນທັງໝົດເທົ່າໃດ ແລະ ເປັນຫຍັງຈີນຈຶ່ງລົງທຶນປູກທຸລຽນໃນລາວ ແລະ ຖ້າຫາກວ່າຈີນປູກທຸລຽນໃນລາວໃນອະນາຄົດ ຈີນຈະລົດການນຳເຂົ້າທຸລຽນຈາກໄທຫຼືບໍ່? ອັນນີ້ເຮົາມາວິເຄາະນຳກັນ. ສິນຄ້າທຸລຽນກໍຄືເປັນສິນຄ້າທີ່ສັງຄົມມີຄວາມຕ້ອງການຫຼາຍເນາະ ແລະ ຄົນລາວສ່ວນຫຼາຍກະຍັງເຂົ້າບໍ່ເຖິງ ເພາະວ່າມັນມີລາຄາທີ່ສູງ ແມ່ນບໍ່? ອີກຢ່າງການປູກທຸລຽນຂອງປະຊາຊົນກໍຍັງມີໜ້ອຍ ເພາະວ່າການປູກທຸລຽນມັນມີຂັ້ນຕອນການຊັບຊ້ອນ ແລະກະມີການບົວລະບັດຮັກສາທີ່ຍາກກວ່າໝາກໄມ້ປະເພດອື່ນໆ. ແຕ່ຖ້າຫາກວ່າເຮົາເວົ້າເຖິງສະເພາະໃນລາວເນາະ, ຄົນລາວສ່ວນຫຼາຍກະຍັງເຂົ້າບໍ່ເຖິງສິນຄ້າທຸລຽນ ຫຼືວ່າໝາກທຸລຽນ ເພາະວ່າມັນມີລາຄາທີ່ສູງ. ແຕ່ວ່າກໍຍັງມີຕະຫຼາດໃຫຍ່ຢ່າງຈີນຄອຍຮອງຮັບ. ເພາະແບບນີ້ເນາະ ເລີຍເຮັດໃຫ້ນັກທຸລະກິດຈຳນວນໜຶ່ງໃຫ້ຄວາມສົນໃຈກັບການປູກທຸລຽນ ແລະ ມີການບຸກເບີກປ່ານັບມື້ນັບຫຼາຍຂຶ້ນ ຕາມການລາຍງານຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າການປູກທຸລຽນໃນລາວໄດ້ຮັບຄວາມນິຍົມຢ່າງກວ້າງຂວາງເນາະ ສືບເນື່ອງມາຈາກຄວາມຕ້ອງການພາຍໃນ ແລະ ກະຕ່າງປະເທດ. ຍ້ອນຄວາມຕ້ອງການຂອງຕະຫຼາດເພີ່ມຂຶ້ນເນາະ ແລະ ກະລາຄາທີ່ສູງຂຶ້ນ ເລີຍເຮັດໃຫ້ດຶງດູດນັກທຸລະກິດ ແລະ ກະນັກລົງທຶນຕ່າງຊາດທີ່ຈະເຂົ້າມາລົງທຶນໃນລາວ. ຢ່າງເຊັ່ນ ນັກທຸລະກິດໃນລາວໃນປັດຈຸບັນກໍເລີ່ມຫັນໃຫ້ຄວາມສົນໃຈກັບການປູກທຸລຽນຫຼາຍຂຶ້ນໃນປັດຈຸບັນ. ແລະ ບັດນີ້ເຮົາມາເບິ່ງວ່າໃນປັດຈຸບັນລາວມີເນື້ອທີ່ທີ່ປູກທຸລຽນທັງໝົດເທົ່າໃດ? ກໍຄືໃນປັດຈຸບັນລາວມີເນື້ອທີ່ທີ່ປູກທຸລຽນໄປແລ້ວປະມານ 5,000 ກວ່າເຮັກຕາ ແລະ ມີ 18 ບໍລິສັດ. ໃນນັ້ນມີບໍລິສັດຈີນ 12 ບໍລິສັດ ແລະ ມີເນື້ອທີ່ປະມານ 3,200 ກວ່າເຮັກຕາ ຫຼືວ່າກວມເອົາປະມານ 64.28 ຂອງເນື້ອທີ່ທັງໝົດ. ອັນນີ້ກໍຖືວ່າຫຼາຍເຕີບເປັນອັນດັບໜຶ່ງເລີຍແຫຼະ. ແລະ ຕໍ່ມາກໍຄືບໍລິສັດຫວຽດນາມ. ບໍລິສັດຫວຽດນາມຈະມີສອງບໍລິສັດເນາະ ແລະ ມີເນື້ອທີ່ປະມານ 1,250 ກວ່າເຮັກຕາ ຫຼືວ່າກວມເອົາປະມານ 25.11% ຂອງເນື້ອທີ່ທັງໝົດ. ອັນນີ້ກໍຖືວ່າເປັນອັນດັບສອງທີ່ມີການປູກຫຼາຍທີ່ສຸດ. ແລະ ຕໍ່ມາກໍຈະເປັນບໍລິສັດຂອງຄົນລາວເອງເນາະ ກໍຄືມີສີ່ບໍລິສັດ ແລະ ມີເນື້ອທີ່ທັງໝົດລະແມ່ນ 416 ເຮັກຕາ ຫຼືວ່າກວມເອົາປະມານ 8.36% ຂອງເນື້ອທີ່. ແລະ ຕໍ່ມາກໍຈະເປັນຂອງປະຊາຊົນທົ່ວໄປເນາະ ຢູ່ທີ່ 112 ເຮັກຕາ ຫຼືວ່າກວມເອົາ 2.25%. ຫຼັງຈາກທີ່ທ່ານຜູ້ຊົມໄດ້ຟັງທີ່ເຮົາອ່ານມາຂ້າງເທິງແລ້ວວ່າມີບໍລິສັດໃດແດ່, ແນ່ນອນແຫຼະ ທຸກຄົນກະອາດຈະຮູ້ຢູ່ແລ້ວວ່າບໍລິສັດສ່ວນຫຼາຍຈະເປັນບໍລິສັດຂອງນັກລົງທຶນຕ່າງຊາດ ຢ່າງເຊັ່ນ ຈີນ ແລະ ກະຫວຽດນາມ. ອັນດັບໜຶ່ງກໍຄືປະເທດຈີນ ທີ່ມີນັກລົງທຶນມາລົງທຶນປູກທຸລຽນຢູ່ໃນລາວຫຼາຍເປັນອັນດັບໜຶ່ງ ແລະ ຮອງລົງມາກໍຈະເປັນປະເທດຫວຽດນາມເນາະ. ປະເທດຫວຽດນາມມີສອງບໍລິສັດທີ່ເຂົາເຈົ້າມາລົງທຶນຢູ່ທີ່ 1,250 ກວ່າເຮັກຕາເນາະ. ອັນນີ້ກໍຖືວ່າຫຼາຍ, ແຕ່ວ່າໃນລາວເອງກໍເລີ່ມໃຫ້ຄວາມສົນໃຈ, ນັກທຸລະກິດລາວເອງກໍເລີ່ມໃຫ້ຄວາມສົນໃຈ ເພາະວ່າໃນລາວກໍເລີ່ມມີການປູກໃໝ່ຢູ່ທີ່ 416 ເຮັກຕາ ທີ່ເປັນຂອງນັກທຸລະກິດທີ່ຫັນມາໃຫ້ຄວາມສົນໃຈໃນດ້ານນີ້. ສະຫຼຸບແລ້ວກໍຄືການປູກທຸລຽນຢູ່ໃນລາວ ສ່ວນໃຫຍ່ ຢ່າວ່າເປັນອັນດັບໜຶ່ງເລີຍ ກໍຄືເປັນຂອງຊາວຈີນທີ່ມາລົງທຶນປູກ ແລ້ວກະສົ່ງສິນຄ້າກັບໄປຈີນອີກ. ແລະ ບັດນີ້ເຮົາລອງມາວິເຄາະເບິ່ງວ່າເປັນຫຍັງຈີນຈຶ່ງມາລົງທຶນປູກທຸລຽນຢູ່ໃນລາວຫຼາຍເປັນອັນດັບໜຶ່ງ. ຫຼາຍຄົນກໍອາດຈະຍັງບໍ່ຮູ້, ຫຼາຍຄົນກໍອາດຈະຮູ້ແລ້ວ, ແຕ່ໃນມື້ນີ້ເຮົາລອງມາວິເຄາະນຳກັນເບິ່ງວ່າ ຍ້ອນສາເຫດໃດ, ຍ້ອນປັດໄຈໃດ ຈຶ່ງເຮັດໃຫ້ຈີນຢາກມາລົງທຶນປູກທຸລຽນຢູ່ໃນລາວ. ອັນດັບແລກເລີຍກໍຄົງຈະເປັນເລື່ອງດິນຟ້າອາກາດ, ສະພາບດິນຟ້າອາກາດທີ່ມັນເໝາະສົມກັບການປູກທຸລຽນ ແລະ ຕໍ່ມາກໍຈະເປັນກ່ຽວກັບຂອງພື້ນທີ່. ພື້ນທີ່ໃນ ສປປ ລາວ ຖືວ່າຍັງວ່າງຫຼາຍ, ເພາະວ່າອີກຢ່າງຢູ່ໃນລາວກໍມີຄ່າແຮງທີ່ຕ່ຳ ແລະ ຕໍ່ມາສິ່ງທີ່ສຳຄັນເລີຍກໍຄືເຮັດໃຫ້ການຂົນສົ່ງ ຫຼືວ່າໂລຈິສຕິກນີ້ນະ ມັນສະດວກສະບາຍ ເພາະວ່າລາວມີລົດໄຟລາວຈີນທີ່ເຊື່ອມຕໍ່ກັນແມ່ນບໍ່? ຫຼັງຈາກເຮົາມີລົດໄຟທີ່ເຊື່ອມຕໍ່ກັນ ການຂົນສົ່ງກໍຈະໄວຂຶ້ນ, ໃຊ້ເວລາໜ້ອຍລົງ ແລະ ກະຕົ້ນທຶນໃນການຂົນສົ່ງກໍໜ້ອຍລົງ. ແບບນີ້ແຫຼະ ເລີຍເຮັດໃຫ້ນັກລົງທຶນຊາວຈີນມີຄວາມສົນໃຈທີ່ຈະມາລົງທຶນປູກທຸລຽນຢູ່ໃນລາວເປັນອັນດັບໜຶ່ງເນາະທ່ານຜູ້ຊົມ. ແລະ ບາດນີ້ເນາະ ເຮົາລອງມາວິເຄາະອີກເບິ່ງວ່າ ຖ້າວ່າຈີນນີ້ນະ ມາປູກທຸລຽນຢູ່ໃນລາວຫຼາຍເປັນອັນດັບໜຶ່ງແລ້ວ ໃນອະນາຄົດອາດຈະມີການປູກຫຼາຍກວ່ານີ້ ແລ້ວທຸກຄົນຄິດວ່າຈີນຈະ ຫຼຸດການນຳເຂົ້າທຸລຽນຈາກໄທຫຼືບໍ່? ອັນນີ້ເປັນຄຳຖາມທີ່ເຮົາຕັ້ງຂຶ້ນມາເອງ ແລ້ວເຮົາລອງມາວິເຄາະເບິ່ງວ່າມັນຈະມີເຫດຜົນໃດແດ່ທີ່ຈີນຈະຕ້ອງນຳເຂົ້າທຸລຽນຈາກໄທຄືເກົ່າ ແລະ ຍ້ອນເຫດຜົນຫຍັງຈີນຈະຕ້ອງຫຼຸດການນຳເຂົ້າທຸລຽນຈາກໄທ? ເຮົາລອງມາວິເຄາະເບິ່ງນຳກັນທ່ານຜູ້ຊົມ. ເຮົາມາວິເຄາະເຫດຜົນທີ່ຈີນອາດຈະຫຼຸດນຳເຂົ້າທຸລຽນຈາກໄທນ້ອຍລົງເນາະ ວ່າມີເຫດຜົນຫຍັງແດ່. ໜຶ່ງເລີຍ ສາເຫດທີ່ຈີນອາດຈະຫຼຸດການນຳເຂົ້າທຸລຽນຈາກໄທນ້ອຍລົງ ກໍຍ້ອນວ່າຈີນມາປູກທຸລຽນຢູ່ໃນລາວຫຼາຍຂຶ້ນເນາະ ໃນອະນາຄົດ ແລ້ວກະປູກໃນລາວແລ້ວ ການຂົນສົ່ງຫຍັງກະສະດວກສະບາຍແບບນີ້ເນາະ ທາງໂລຈິສຕິກເຮັດໃຫ້ການຂົນສົ່ງຈາກລາວໄປຈີນໄວກວ່າຈາກໄທສົ່ງໄປຈີນ ເພາະວ່າລາວມີລົດໄຟລາວຈີນ ແລະ ເຮັດໃຫ້ການຂົນສົ່ງສະດວກສະບາຍກວ່າທີ່ໄທສົ່ງໄປຈີນເນາະທ່ານຜູ້ຊົມ. ອັນນີ້ຄືເຫດຜົນທີໜຶ່ງ ແລະ ຕໍ່ມາເຫດຜົນທີສອງ ກໍຄືການທີ່ຈີນນີ້ນະ ມາຜະລິດ ຫຼືວ່າມາລົງທຶນປູກທຸລຽນຢູ່ໃນລາວ ແນ່ນອນແຫຼະ ຈີນກໍຈະສາມາດຄວບຄຸມມາດຕະຖານ ແລ້ວກະລາຄາໄດ້ເອງເລີຍ ແມ່ນບໍ່? ຕ່າງຈາກທີ່ນຳເຂົ້າຈາກໄທ ທຸລຽນນະ ເພາະວ່າການທີ່ຈີນປູກເອງ ມັນກະຈະຖືກກວ່າທີ່ນຳເຂົ້າຈາກໄທ ແລະ ອີກຢ່າງຈີນປູກ ແລ້ວກະຈີນກະສົ່ງໄປຈີນຄືເກົ່າ ແບບນີ້ນະ. ແລະ ເຫດຜົນຕໍ່ມາກະຈະເປັນຫຼຸດການເພິ່ງພາຈາກຕ່າງປະເທດ ທີ່ຈີນອາດຈະກຳລັງແບບເລັງໆເບິ່ງໂຕນີ້ຢູ່ຫັ້ນນະ ແບບບໍ່ຕ້ອງເພິ່ງພາຕ່າງປະເທດຫຼາຍເກີນໄປ. ບາງທີເຂົາຢາກຜະລິດເອງ ແລ້ວກະສົ່ງສິນຄ້າເຂົ້າຈີນເອງ ແບບນີ້ມັນຈະດີກວ່າ ແບບຫຼຸດເພິ່ງພາຈາກຕ່າງປະເທດ. ແລະ ນີ້ກໍຈະເປັນເຫດຜົນທີ່ເຮົາສະຫຼຸບມາສາມເຫດຜົນ ຈີນອາດຈະຫຼຸດການນຳເຂົ້າທຸລຽນຈາກໄທ. ອັນນີ້ເປັນເຫດຜົນໂຕທີໜຶ່ງ. ແລະ ບັດນີ້ເຮົາມາເບິ່ງເຫດຜົນໂຕທີສອງເນາະ. ເຖິງແມ່ນວ່າຈີນຈະປູກທຸລຽນຢູ່ໃນລາວ ແຕ່ກໍມີເຫດຜົນທີ່ຈີນອາດຈະຕ້ອງນຳເຂົ້າທຸລຽນຈາກໄທຄືເກົ່າ. ກໍຄືເຫດຜົນທີໜຶ່ງເລີຍ ທີ່ຈີນຈະຕ້ອງນຳເຂົ້າທຸລຽນຈາກໄທ. ເຫດຜົນທີໜຶ່ງກໍຄືຈະເປັນເລື່ອງຂອງລົດຊາດ ແລະກະຄຸນນະພາບສະເພາະໂຕຂອງທຸລຽນໄທ ເຊັ່ນ ທຸລຽນໝອນທອງຂອງໄທ ທີ່ມີຊື່ສຽງເລື່ອງຄຸນນະພາບ ລົດຊາດ ແລະກະກິ່ນທີ່ຄົນຈີນມັກ. ເຊິ່ງຄິດວ່າທຸລຽນທີ່ປູກຢູ່ໃນລາວ ອາດຈະຍັງບໍ່ສູ້ທຸລຽນຈາກໄທໃນໄລຍະສັ້ນເນາະ ແຕ່ໃນໄລຍະຍາວ ອັນນີ້ກໍວ່າບໍ່ໄດ້ ກໍຕິດຕາມກັນໄປ. ແລະ ຕໍ່ມາເຫດຜົນທີ່ຈີນຍັງຈະຕ້ອງນຳເຂົ້າທຸລຽນຈາກໄທຢູ່ເນາະ ກໍຍ້ອນວ່າການທີ່ຈີນມາລົງທຶນປູກທຸລຽນຢູ່ໃນລາວໃນປັດຈຸບັນກໍຄືຍັງບໍ່ຫຼາຍເທື່ອ ອາດຈະເຮັດໃຫ້ກຳລັງການຜະລິດຍັງບໍ່ພຽງພໍຕໍ່ກັບຕະຫຼາດຂອງຈີນເນາະ ເພາະວ່າຈີນຍັງມີຄວາມຕ້ອງການຫຼາຍ ແລະ ການທີ່ຈີນມາລົງທຶນຢູ່ໃນລາວ ມັນກໍຍັງບໍ່ຫຼາຍປານນັ້ນແມ່ນບໍ່ທ່ານຜູ້ຊົມ ໃນປັດຈຸບັນນະ ແຕ່ໃນອະນາຄົດກໍບໍ່ແນ່. ແລະ ເຫດຜົນຕໍ່ມາເນາະ ທີ່ຈີນຍັງຈະຕ້ອງນຳເຂົ້າທຸລຽນຈາກໄທ ກະເວົ້າເລື່ອງຄວາມສຳພັນທາງການຄ້າລະຫວ່າງຈີນ-ໄທ ຫຼືວ່າໄທ-ຈີນ ເພາະວ່າໄທເປັນພັນທະມິດທາງເສດຖະກິດທີ່ສຳຄັນຂອງຈີນ. ການຄ້າທຸລຽນກະອາດຈະເປັນສ່ວນໜຶ່ງຂອງການຮັກສາຄວາມສຳພັນທີ່ດີລະຫວ່າງໄທກັບຈີນ. ແລະ ບັດນີ້ເຮົາຈະມາສະຫຼຸບສັ້ນໆໃນມຸມມອງຂອງເຮົາເນາະ ກໍຄືໃນໄລຍະອັນກາງຫາໄລຍະຍາວ ໃນເວລາ 5 ປີ 10 ປີນີ້ນະ ຖ້າຫາກວ່າຈີນລົງທຶນປູກທຸລຽນຢູ່ໃນລາວໄດ້ຜົນແທ້ເນາະ ໄດ້ຕາມມາດຕະຖານຄຸນນະພາບແທ້ໆ ແນ່ນອນແຫຼະ ຈີນກໍອາດຈະກະຈາຍຄວາມສ່ຽງ ແລະ ລົດສັດສ່ວນການນຳເຂົ້າທຸລຽນຈາກໄທ ແຕ່ບໍ່ໄດ້ໝາຍຄວາມວ່າຈະບໍ່ນຳເຂົ້າທຸລຽນຈາກໄທເລີຍ ອັນນີ້ມັນເປັນໄປໄດ້ຍາກ ເພາະຖ້າຫາກວ່າເວົ້າເຖິງຄຸນນະພາບ ແລະ ກະລົດຊາດຂອງທຸລຽນໄທ ຍັງບໍ່ມີທຸລຽນປະເທດໃດທີ່ຈະປຽບສູ້ທຸລຽນຂອງປະເທດໄທໄດ້ເນາະທ່ານຜູ້ຊົມ. ແລະ ທຸກຄົນຄິດເຫັນຈັ່ງໃດກັບການວິເຄາະຂອງເຮົາເນາະ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ອັນນີ້ຖືຊະວ່າເປັນການແລກປ່ຽນຄວາມຮູ້ຊຶ່ງກັນແລະກັນເນາະ. ຖ້າຫາກວ່າຜູ້ໃດມີຂໍ້ມູນເພີ່ມເຕີມ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍຄືຢ່າງທີ່ເຮົາບອກໄປ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.